ໃນວັນທີ 21 ພຶດສະພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດ ໄດ້ມີກອງປະຊຸມທາງໄກຜູ້ບັນຊາການທະຫານສູງສຸດອາຊຽນ ACDMM ຄັ້ງທີ 23 ຂຶ້ນ ໂດຍການເປັນປະທານກອງປະຊຸມຂອງທ່ານພົນເອກ ໂຣມິໂອ ເອສ ບໍເນີ ຈູເນຍ ຫົວໜ້າກົມເສນາທິການກອງທັບຟີລິບປິນ. ຝ່າຍລາວນຳໂດຍທ່ານພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ. ມີຄະນະຜູ້ແທນການທະຫານຂັ້ນສູງຈາກບັນດາປະເທດສະມາຊິກອາຊຽນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ສຸມໃສ່ການປຶກສາຫາລື ແລະ ແລກປ່ຽນທັດສະນະກ່ຽວກັບບັນຫາຄວາມໝັ້ນຄົງໃນພາກພື້ນ ແລະ ສາກົນ ທີ່ຕ່າງຝ່າຍຕ່າງມີຄວາມສົນໃຈ, ພ້ອມທັງທົບທວນຄືນໝາກຜົນຂອງການຮ່ວມມືລະຫວ່າງກອງທັບບັນດາປະເທດອາຊຽນໃນໄລຍະຜ່ານມາ. ນອກຈາກນີ້ຍັງໄດ້ດຳເນີນທິດທາງແຜນການຮ່ວມມືໃນຕໍ່ໜ້າ ເພື່ອແນໃສ່ຮັດແໜ້ນຄວາມສາມັກຄີ, ຄວາມໄວ້ເນື້ອເຊື່ອໃຈ ແລະ ເສີມຂະຫຍາຍຂີດຄວາມສາມາດຂອງກອງທັບບັນດາປະເທດອາຊຽນ ໃນການຮັບມືກັບສິ່ງທ້າທາຍຕ່າງໆ ທາງດ້ານຄວາມໝັ້ນຄົງ ທັງໃນຮູບແບບເກົ່າ ແລະ ແບບໃໝ່. ຜ່ານກອງປະຊຸມ, ບັນດາຄະນະຜູ້ແທນໄດ້ສະແດງຄວາມມຸ່ງໝັ້ນທີ່ຈະສືບຕໍ່ຮ່ວມມືກັນຢ່າງໃກ້ຊິດ ເພື່ອຮັກສາສັນຕິພາບ, ຄວາມໝັ້ນຄົງ ແລະ ຄວາມສົດໃສຮຸ່ງເຮືອງຂອງພາກພື້ນອາຊຽນໃຫ້ມີຄວາມຍືນຍົງຕະຫຼອດໄປ.